ເບິ່ງນ້ຳເນາະພີ່ນ້ອງເອີຍ ກຳລັງມານີ້ພີ່ນ້ອງ. ອີກ 2 ວາເນາະ ນີ້ ອີກປະມານ 2 ວາ 3 ວາເນາະ ຈັ່ງຊິຮອດເສັ້ນທາງຂົວເລີຍເດ້. ປາດໂທ້ ນ້ຳນີ້ມາໄວຄັກ. ລຽບຮ້ອຍເນາະ ເສັ້ນທາງໄປບ້ານຕານາງ ແລ້ວກະບ້ານຕາດສະແລນ ຈຸດສຸມໂລໂກ້ເນາະທຸກຄົນ. ນີ້ ສວນມັນຕົ້ນເນາະພີ່ນ້ອງ ສວນກ້ວຍ ແລ້ວກະທົ່ງນາເຂົາເຈົ້າຢູ່ທາງພຸ້ນເນາະ ລຽບຮ້ອຍເລີຍ. ງາມແທ້ສາວຜູ້ໄທເນາະ. ຊື່ຈັ່ງໃດ ລາບໍ່? ຊື່ລາບໍ່? ບໍ່ ໄປຖ່າຍຮູບແລ້ວໄປອີ່ຫຼີ ບໍ່ທັນເລີຍວ່າ. ສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງເນາະ. ຕອນນີ້ກະຝົນກະເຊົາຕົກເປັນທີ່ລຽບຮ້ອຍແລ້ວເນາະ ຫາກະເຊົາພີ່ນ້ອງເອີຍເນາະ. ມື້ວານນີ້ກະຕົກເບິດຄືນ ແລ້ວກະເບິດມື້ເນາະ. ໂອ້ຍ ແລ້ວກະເຫັນເຂົາເຈົ້າລົງເຟສວ່ານ້ຳຂຶ້ນຫຼາຍນະທຸກຄົນ. ດຽວບ່າວລາເອັກນະຊິພາທຸກຄົນນະໄປເບິ່ງນ້ຳວ່າມັນຂຶ້ນຫຼາຍປານໃດເນາະ. ດຽວເຮົາຊິຂີ່ລົດຈັກໄປເນາະ ໄປເບິ່ງນ້ຳຢູ່ຄົວອູ່ ຢູ່ບ້ານດົງສະຫວັນເນາະ ຄົວເຊໂປນເນາະ. ດຽວເຮົາໄປເບິ່ງເນາະ ເຫັນເຂົາເຈົ້າໂພສລົງເຟສວ່າບາງໝ່ອງແມ່ນຖ້ວມໝົດແລ້ວ. ໄປທຸກຄົນ ດຽວເຮົາໄປເບິ່ງນຳກັນ ເລາະໄປເບິ່ງນຳກັນວ່ານ້ຳຂຶ້ນຫຼາຍປານໃດກັນແທ້ເນາະ. ບັນຍາກາດເນາະ ບໍລິເວນເຮືອນຊານຂອງບ່າວລາເອັກເນາະ ຝົນເຊົາຕົກແລ້ວກະຊິປະມານນີ້ແຫຼະ. ໄປທຸກຄົນ ດຽວເລາະໄປເບິ່ງນ້ຳນຳກັນເນາະ. ຫາກະຕິດລົດຈັກ ຫາກະແລ້ວມື້ກີ້ນີ້ ປະໄວ້ໃນຝົນເນາະ ມັນປຽກແລ້ວກະມັນຕິດຍາກນະພີ່ນ້ອງ. ປາດ ສົດໃສຂະໜາດເນາະ ຟ້າຫຼັງຝົນພີ່ນ້ອງເອີຍ. ດຽວ ນີ້ບັນຍາກາດເນາະ. ດຽວເລາະໄປເບິ່ງນ້ຳນຳກັນ ຢູ່ບ້ານດົງພຸ້ນລະເນາະ ປະມານ 7 ກິໂລເນາະ. ອໍ ບັນຍາກາດເນາະ ກົກໄມ້ໃບຫຍ້າກະຂຽວສົດງົດງາມ. ເບິ່ງຊົງແລ້ວຄືຊິບໍ່ຕົກແລ້ວເນາະ ຕອນແລງນະພີ່ນ້ອງ ໜ້າຊິເຊົາເລີຍແຫຼະ. ໂອ້ ຖ້າເຊົາຕອນແລງນີ້ເປັນການກົບການຂຽດແຫຼະ. ມື້ວານນີ້ວ່າຊິໄຕ່ກົບໄຕ່ຂຽດພີ່ນ້ອງ ແຕ່ວ່າກໍຕົກເບິດຄືນເນາະ. ໂອ້ຍ ກໍເລີຍຂີ້ຄ້ານຢາກໄປນະ ຕົກແຮງໆເນາະ. ຢ່າບອກເດີວ່າຢູ່ທາງບ້ານດົງນະຍັງຕົກຢູ່ເນາະ. ເບິ່ງພີ່ນ້ອງເນາະ ທາງໜ້ານະ ຢູ່ທາງຊາຍແດນລາວຫວຽດນາມເນາະ ທາງເມືອງລາວບາວເນາະ ມືດຄຶ້ມເນາະ. ເບິ່ງຊົງແລ້ວຄືພາຍຸເຂົ້ານີ້ແຫຼະເນາະ. ທາງນັ້ນຖືວ່າຍັງຕົກຢູ່ແຫຼະ ມືດຄຶ້ມຂະໜາດເລີຍ ພີ່ນ້ອງເອີຍ. ນ້ຳຂຶ້ນຫຼາຍອີ່ຫຼີເນາະ ນີ້ເນາະ ຕິດຫົນທາງເລກ 9 ເດ້ນີ້. ໂອ້ ໂອ້ ນ້ຳຂຶ້ນຫຼາຍເນາະ. ມາເບິ່ງກ່ອນພີ່ນ້ອງ ປາດໂທ້ເນາະ. ໂອ້ ນ້ຳໂພດຫຼາຍເລີຍ. ຖ້າຕົກອີກມື້ນີ້ນະ ເບິດມື້ແລ້ວກະເບິດຄືນ ຖືວ່າລຽບຮ້ອຍເລີຍເດ້ທຸກຄົນເນາະ. ບ້ານດົງສະຫວັນນີ້ຖືວ່າຖ້ວມນີ້ແຫຼະ ນີ້. ໂອ້ ຕິດຫົນທາງເລກ 9 ເລີຍເດ້ນີ້. ປາດໂທ້ ທຸກຄົນເດ້ ນ້ຳເນາະ ຕົກສອງມື້ສອງຄືນເນາະ. ໜຶ່ງມື້ໜຶ່ງຄືນນະ ບໍ່ແມ່ນສອງມື້ສອງຄືນເນາະ. ເບິ່ງ ໂອ້ ລຽບຮ້ອຍເລີຍເນາະ ຂຶ້ນໄວຂະໜາດເລີຍ. ດຽວມາເບິ່ງທາງພີ້ເນາະ ນີ້ ປາດໂທ້ ພຸ້ນ ທາງພຸ້ນນະມີໝູ່ບ້ານນີ້ພີ່ນ້ອງ ບໍ່ຮູ້ວ່າຖ້ວມແລ້ວຫຼືບໍ່ທາງນັ້ນນະເນາະ. ປາດໂທ້ ໄປທຸກຄົນ ດຽວເຮົາຊິເລາະໄປເບິ່ງທາງຄົວພຸ້ນແຫຼະເນາະ ທາງຄົວເຊໂປນພຸ້ນແຫຼະ ຄົວອູ່ພຸ້ນແຫຼະ ທາງບ້ານດົງໃຫຍ່ເນາະ ທາງບ້ານສາວປຸຍ ບ້ານສາວມ່ອນ ສາວຜູ້ໄທ ສາວສີໄລເນາະ. ແລະທາງນີ້ແມ່ນເສັ້ນທາງໄປໝູ່ບ້ານຕາດສະແລນເນາະ ແລ້ວກະຕານາງ ຈຸດສຸມໂລໂກ້ເນາະ. ລຽບຮ້ອຍທຸກຄົນ ໄປບໍ່ໄດ້ແລ້ວ. ອໍ ປາດໂທ້ ເສັ້ນທາງໄປໝູ່ບ້ານຕານາງເນາະ. ໂອ້ ລຽບຮ້ອຍເນາະ ເສັ້ນທາງໄປບ້ານຕານາງ ແລ້ວກະບ້ານຕາດສະແລນ ຈຸດສຸມໂລໂກ້ເນາະທຸກຄົນ. ໂອ້ ລຽບຮ້ອຍ ນ້ຳຂຶ້ນມາໄວອີ່ຫຼີ. ຖ້າຕົກອີກມື້ນີ້ເບິດຄືນນີ້ວ່າລຽບຮ້ອຍເລີຍແຫຼະ. ຜູ້ ຖ້າຊິຂ້າມໄປພຸ້ນກະຕ້ອງໃຊ້ເຮືອແຫຼະ ຈັ່ງຊິຂ້າມໄປໄດ້ເນາະ. ເລິກອີ່ຫຼີແຫຼະ. ກຳລັງຂຶ້ນເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ລົງເລີຍ. ນ້ຳກຳລັງມາພໍດີເດ້ ໄດ້ຍິນເພິ່ນວ່າເນາະ ເຮືອນແຖວໆນີ້ນະ ຄົນໃນໝູ່ບ້ານເພິ່ນວ່ານະ. ນີ້ ຖ້າຕົກອີກນີ້ເບິດເລີຍເນາະ ແຖວໝູ່ບ້ານນີ້ ຕົກອີກນີ້ຈັກໜຶ່ງມື້ໜຶ່ງຄືນເນາະ ໝູ່ບ້ານແຖວນີ້ຖືວ່າລຽບຮ້ອຍເລີຍແຫຼະ. ນີ້ ເຮືອນຫຼັງນີ້ຖ້ວມແລ້ວນີ້. ໂອ້ ເບິ່ງບັນຍາກາດແຖວພູທຸກຄົນເນາະ ຍັງມືດຄຶ້ມຢູ່ ສົງໄສມື້ແລງນີ້ຕົກລຽບຮ້ອຍແຫຼະ. ມາເບິ່ງລົດໄວລຸ້ນເນາະ ເຂົາເຈົ້າໄປເບິ່ງນ້ຳ. ໂອ້ ໂອ້ ດີເນາະພີ່ນ້ອງ ຍັງບໍ່ທັນໄດ້ຮອດເນາະ ເຮືອນສາວປຸ້ຍເນາະ ຍັງຄືເກົ່າ. ຖ້າຕົກອີກຄືນນີ້ລຽບຮ້ອຍແລ້ວ ບ້ານສາວປຸ້ຍ ພຸ້ນ ເຮືອນຂອງສາວປຸ້ຍເນາະ. ດົນແລ້ວບໍ່ໄດ້ ກະດົນຫຼາຍເຕີບແລ້ວເນາະພີ່ນ້ອງ ທີ່ວ່າບໍ່ໄດ້ໄປອອກຄລິບສາວປຸ້ຍເນາະ. ບໍ່ຮູ້ວ່າເພິ່ນເປັນຈັ່ງໃດຊຸມື້ນີ້ກະເນາະ ໜ້າຊິເຮັດວຽກເຮັດງານນີ້ແຫຼະເນາະ ກໍເລີຍບໍ່ໄດ້ໄປອອກຄລິບເພິ່ນ. ລຽບຮ້ອຍພີ່ນ້ອງເອີຍ ສວນມັນຕົ້ນເນາະ ແລ້ວກະສວນກ້ວຍຢູ່ຝັ່ງພຸ້ນເນາະ ພຸ້ນ ທາງຂ້າງທາງພຸ້ນເນາະ ລຽບຮ້ອຍເລີຍແຫຼະເນາະ ເບິດເລີຍ ນ້ຳແຮງເກີນ. ໂອ້ ທຸກຄົນ ນ້ຳມາຫຼາຍອີ່ຫຼີ ໄວຂະໜາດເລີຍ. ປາດໂທ້ ເບິ່ງກະແສນ້ຳເນາະ. ນີ້ສະພານຄົວອູ ສະໄໝຕັ້ງແຕ່ບູຮານເນາະ ສະພານໂຮຈິມິນ ສະພານຄົວອູໂຮຈິມິນເນາະ ເຈົ້າຊີວິດຂອງຫວຽດນາມ. ປາດ ພຸ້ນ ສວນກ້ວຍຢູ່ທາງພຸ້ນນະ ລຽບຮ້ອຍເບິດເລີຍເນາະ. ໂອ້ ຍັງອີກໜ້ອຍໜຶ່ງເນາະພີ່ນ້ອງເນາະ ນ້ຳນີ້ຂຶ້ນຮອດໄປໝູ່ບ້ານເຂົາເຈົ້າແທ້ເນາະ. ພຸ້ນ ໝູ່ບ້ານບ້ານດົງໃຫຍ່ຢູ່ທາງພຸ້ນເນາະ. ຕົກອີກມື້ຄືນນີ້ຖືວ່າລຽບຮ້ອຍເລີຍທຸກຄົນເດ້ເນາະ. ໂອ້ ປາດໂທ້ ນ້ຳມາໄວຂະໜາດເລີຍພີ່ນ້ອງເນາະ ເພາະວ່າພາຍຸເຂົ້າທາງຫວຽດເນາະ ໄດ້ຍິນຂ່າວເນາະພີ່ນ້ອງ ທາງພຸ້ນເນາະ ທາງເມືອງລະບ່າວ. ຜູ້ສາວສອງຄົນ ແມ່ນບໍ່? ປາດໂທ້ ນີ້ ສວນມັນຕົ້ນເນາະພີ່ນ້ອງ ສວນກ້ວຍ ແລ້ວກະທົ່ງນາເຂົາເຈົ້າຢູ່ທາງພຸ້ນເນາະ ລຽບຮ້ອຍເລີຍ. ປາດໂທ້ ສຸດຍອດເລີຍ ກະແສນ້ຳເນາະ ມາໄວຂະໜາດເລີຍທຸກຄົນ ຕາຢ້ານຂະໜາດເນາະ. ສະເພາະໝູ່ບ້ານທີ່ແບບຢູ່ຕິດກັບແຄມນ້ຳເນາະທຸກຄົນເນາະ ຕາຢ້ານຄັກເນາະ. ຖ້າເຮົາໃຊ້ຊີວິດແລ້ວບໍ່ສະຕິ ບໍ່ລະວັງເນາະ ນ້ຳມັນ ຝົນຕົກເວລາກາງຄືນນີ້ມັນມາບາດດຽວເດ້ທຸກຄົນ. ຜູ້ບ່າວຜູ້ສາວເນາະ ພາກັນເລາະໄປເບິ່ງນ້ຳ. ຝົນຫາກະເຊົາເດ້ທຸກຄົນເນາະ ກໍເລີຍກະເຂົາເຈົ້າໄປເບິ່ງກັນຫຼາຍຄົນເນາະ. ຢູ່ທາງພຸ້ນກໍມີຜູ້ສາວເນາະ ຢູ່ທາງພຸ້ນ. ໂອ້ ດຽວມາເບິ່ງເນາະ ເສັ້ນທາງໄປເມືອງນອງທຸກຄົນ. ໂອ້ ລຽບຮ້ອຍ ທົ່ງນາສວນກ້ວຍແຖວນີ້ເນາະ. ນີ້ເບິດ ໂອ້ ປາດ ຍັງມືດຄຶ້ມຢູ່ເນາະ. ລຽບຮ້ອຍແລ້ວ ມື້ແລງນີ້ຝົນຕົກແທ້ໆ. ປາດ ຜູ້ສາວບ້ານເລີເນາະ ຜູ້ສາວບ້ານເລີນີ້. ມີແຕ່ຜູ້ງາມສັບເນາະ. ໂອ້ ປາດໂທ້ ນ້ຳນີ້ມາໄວຄັກ. ລຽບຮ້ອຍ ເສັ້ນທາງໄປເມືອງນອງເນາະ. ຕ້ອງໃຊ້ເຮືອຢ່າງດຽວຈັ່ງຊິຂ້າມໄປໄດ້. ລຽບຮ້ອຍທຸກຄົນ ເສັ້ນທາງໄປເມືອງນອງເນາະ. ເບິ່ງ ເພິ່ນໃຊ້ເຮືອຂ້າມໄປເນາະ. ລົດຈັກລົດໃຫຍ່ຕອນນີ້ໜ້າຊິຂ້າມບໍ່ໄດ້ແລ້ວລະເນາະ. ລົດໃຫຍ່ກະຄືຊິຂ້າມຍາກແລ້ວ ເບິ່ງຊົງແລ້ວເນາະ ເພາະວ່າກະແສນ້ຳກຳລັງມາເນາະ. ລົດຈັກນີ້ແຮ່ງໄກແລ້ວແຫຼະເນາະ ຢ່າຕ້ອງເລີຍ. ປາດ ນີ້ ຜູ້ບ່າວເນາະ ສວນກ້ວຍສວນມັນເນາະ ແຖວນີ້ທົ່ງນາ ລຽບຮ້ອຍ. ປີນີ້ ຄືປີນີ້ນະ ມັນເອົາແຕ່ຫົວປີເລີຍໄດ໋ທຸກຄົນເນາະ. ປົກກະຕິນະ ນ້ຳຈະຖ້ວມເນາະ ແຖວນີ້ນະ ປະມານເດືອນ 10 ເນາະພີ່ນ້ອງ ເດືອນ 9 ເດືອນ 10 ເນາະ. ແຕ່ຕອນນີ້ນະ ຍັງເດືອນ 6 ຢູ່ເນາະ ສະແດງວ່າມັນເອົາຕັ້ງແຕ່ຫົວປີແລ້ວແຫຼະເນາະ. ນີ້ ໂອ້ ໂທ້ ເສຍດາຍເນາະ ສວນມັນສຳປະຫຼັງ ສວນມັນຕົ້ນ ພີ່ນ້ອງເອີຍ ກຳລັງອອກມາງາມໆເລີຍເນາະ ຖືກນ້ຳຖ້ວມເບິດ. ເບິ່ງນ້ຳເນາະ ພີ່ນ້ອງເອີຍ ກຳລັງມາເດ້ພີ່ນ້ອງ ອີກ 2 ວາເນາະ ນີ້ ອີກປະມານ 2 ວາ 3 ວາເນາະ ຈັ່ງຊິຮອດເສັ້ນທາງຂົວເລີຍເດ້. ປາດໂທ້ ນ້ຳ ດຽວພາພີ່ນ້ອງມາຫຍອກຜູ້ສາວກ່ອນ. ແນະນຳຊື່ແດ່ດູ ແຕ່ລະຄົນນີ້. ອ້າວ ຊື່ແດ່ເລີນີ້. ບໍ່ ນີ້ເຫັນຢູ່ໃນ MV ເພງນີ້ນະ. ເພິ່ນຊື່ແນວໃດເກາະ? ຮະ? ບໍ່ ເອົາເພງໃໝ່ອີກ. ເອົາບໍ່ເພງໃໝ່? ເປັນບໍ່ນາງເອກນະ? ຮະ? ເອົາເບິດສີ່ຫ້າຄົນນີ້ແຫຼະ. ເປັນໂຕຕາກ້ອງ. ນີ້ກ້ອງມານີ້ກໍໄດ້. ໂຕ ເບິ່ງກະແສນ້ຳໄວຂະໜາດເນາະ. ລຽບຮ້ອຍ ສວນກ້ວຍ ສວນກ້ວຍ ຫຼື ສວນໂກ້ຍວະ? ສວນກ້ວຍ ສວນກ້ວຍ. ເອີ ສວນກ້ວຍມັນຈະເສີຍ. ຢ່າເປັນຢ້ານ. ຫາກະເຊັງມື້ນີ້. ອໍ ນີ້ ມັນກະຫາກະເວີຍ. ບາຍບາຍ. ງາມແທ້ສາວຜູ້ໄທເນາະ. ຊື່ຈັ່ງໃດ? ລາວບໍ່? ຊື່ລາວບໍ່? ບໍ່ ມາຖ່າຍຮູບແລ້ວໄປອີ່ຫຼີ. ບໍ່ທັນແລ້ວ ພາບຫຼຸດຊະແລ້ວ. ໂອ້ ກໍເຮັດເດີ ຜູ້ເຫັນບໍ່? ເອີ ເບ້ນີ້. ລົມກໍມາແຮງເນາະຕອນນີ້ເນາະ. ບໍ່ຮູ້ວ່າຝົນຊິຕົກອີກບໍ່ຈັກ ທາງພຸ້ນ ຝົນຄືຕົກລຽບຮ້ອຍແລ້ວ. ສຸດຍອດເລີຍ ເບິ່ງຜູ້ແສ ຜູ້ສາວ ຜູ້ບ່າວເນາະ ກຳລັງມາຫຼາຍຄົນ ເຂົາເຈົ້າມາເບິ່ງນ້ຳ. ເມືອແລ້ວບໍ່? ເບິ່ງກະແສນ້ຳເປັນຕາຢ້ານທຸກຄົນ. ພາທຸກຄົນ ພໍແລ້ວເນາະ ຝົນກຳລັງຊິຕົກແຫຼະເນາະ. ຟ້າວກັບເນາະ ຈັກໜ້ອຍກະຝົນຊິຮຳກາງທາງນັ້ນລຽບຮ້ອຍເດ້ທຸກຄົນເນາະ. ເພາະວ່າຈາກບ້ານບ່າວລາເອັກກະໄກເຕີບເນາະ ປະມານ 7 ຫຼັກນີ້ແຫຼະ 7 ກິໂລເນາະ. ໄປ ດຽວຊົມໄປທາງໜ້າໄປເລື້ອຍໆ. ຝົນຕົກແລ້ວ ຝົນຕົກແລ້ວທຸກຄົນ. ຝົນຕົກແລ້ວ. ໂອ້ໂຕ.